ໃນວັນທີ 27 ກຸມພາ 2026 ນີ້, ທ່ານພົນເອກ ພະນາ ແຄ້ວປອດທຸກ ຜູ້ບັນຊາການທະຫານບົກແຫ່ງລາຊະອານາຈັກໄທ ພ້ອມດ້ວຍຄະນະ ໄດ້ເດີນທາງມາຢ້ຽມຢາມ ແລະ ເຮັດວຽກຢູ່ສາທາລະນະລັດປະຊາທິປະໄຕປະຊາຊົນລາວຢ່າງເປັນທາງການ, ໂດຍການຕ້ອນຮັບຂອງທ່ານພົນຕີ ວັນທອງ ບຸດຕະວົງ ຮອງຫົວໜ້າກົມໃຫຍ່ເສນາທິການກອງທັບປະຊາຊົນລາວ ພ້ອມດ້ວຍຄະນະ. ພາຍຫຼັງສິ້ນສຸດພິທີຕ້ອນຮັບ, ສອງຝ່າຍໄດ້ພົບປະແລກປ່ຽນ ແລະ ຕີລາຄາຄືນໝາກຜົນຂອງການຈັດຕັ້ງປະຕິບັດວຽກງານໃນໄລຍະຜ່ານມາ. ໃນນັ້ນ, ສອງຝ່າຍໄດ້ເຫັນດີເປັນເອກະພາບກັນ ທີ່ຈະສືບຕໍ່ເພີ່ມທະວີການພົວພັນຮ່ວມມື ແລະ ຊ່ວຍເຫຼືອເຊິ່ງກັນແລະກັນ, ໂດຍສະເພາະແມ່ນການແລກປ່ຽນຄະນະຜູ້ແທນຂັ້ນສູງຢ່າງເປັນປົກກະຕິ, ເພີ່ມທະວີແລກປ່ຽນຂໍ້ມູນຂ່າວສານເປັນປະຈຳ ລະຫວ່າງໜ່ວຍງານປະຈຳພື້ນທີ່ຂອງລາວ ແລະ ໄທ, ຊຸກຍູ້ໃຫ້ບັນດາກົນໄກການຮ່ວມມືລາວ-ໄທທີ່ມີຢູ່ປັດຈຸບັນ ໃຫ້ມີການຈັດຕັ້ງປະຕິບັດເຂົ້າສູ່ວຽກງານຕົວຈິງ, ຕ້ານ ແລະ ສະກັດກັ້ນບັນຫາການລັກລອບຄ້າຂາຍຜິດກົດໝາຍຕ່າງໆ ລຽບຕາມບໍລິເວນຊາຍແດນຂອງສອງປະເທດ, ສືບຕໍ່ຮ່ວມມືກັນໃນການລາດຕະເວນຢູ່ລຽບຕາມບໍລິເວນຊາຍແດນທາງບົກ ແລະ ທາງນ້ຳ, ເສີມສ້າງການຮ່ວມມືດ້ານເສດຖະກິດໃຫ້ມີຄວາມເຂັ້ມແຂງ, ຕະຫຼອດຮອດການເພີ່ມທະວີສາຍພົວພັນມິດຕະພາບ ແລະ ການຮ່ວມມືລະຫວ່າງກອງທັບປະຊາຊົນລາວ ແລະ ກອງທັບໄທ, ເວົ້າລວມເວົ້າສະເພາະລະຫວ່າງກົມໃຫຍ່ເສນາທິການກອງທັບປະຊາຊົນລາວ ກັບກອງບັນຊາການທະຫານບົກແຫ່ງລາຊະອານາຈັກໄທ ມີບາດກ້າວຂະຫຍາຍຕົວຢ່າງຕໍ່ເນື່ອງ. ນອກຈາກຂອບຮ່ວມມືຂອງສອງຝ່າຍແລ້ວ, ສອງກອງທັບລາວ-ໄທຍັງໄດ້ໃຫ້ການສະໜັບສະໜູນເຊິ່ງກັນແລະກັນໃນເວທີພາກພື້ນ ແລະ ສາກົນ ເຊັ່ນ ການເຄື່ອນໄຫວກິດຈະກຳຂອງອາຊຽນ, ອາຊຽນບວກ, ໃນດ້ານວຽກງານຄວາມໝັ້ນຄົງ ແລະ ຮັກສາສັນຕິພາບສາກົນ.